ເລັວໆນີ້นะครับ ກໍรอติดตามชม MV เพลงลัดคิวรวย พระอาจารย์ลิง สิริโตนะครับ ถือว่าเป็นบุญกุศลที่ผมได้ขับกล่อมแล้วก็ถ่าย MV นะครับ ตอนนี้มาถ่าย MV เพลງด้วย ເອົາ ອັນນີ້ຂອບຄຸນຍາດໂຍມເນາະ ດຽວເຮົາຍ່າງຂະບວນໄປເດີ ໜ້າລານພະຍານາກເດີພໍ່ແມ່ເດີ ໂຍມພໍ່ໂຍມແມ່ເຮົານີ້ເນາະ ໄປຕໍ່ຂະບວນເດີ ໄປຕໍ່ຂະບວນເດີ ຕອນນີ້ເຈົ້າພາບເຈົ້າພາບເພິ່ນໄປແລ້ວເນາະ ສາທຸ ຂອບຄຸນຂອບໃຈ ສາທຸ ສາທຸ ແນ່ ຫົວພະຍານາກມີເຈົ້າພາບໜຶ່ງຫົວແລ້ວເດີ 20,000 ບາດເນາະ 20,000 ຫຼື 30,000 ແລ້ວເດ ເຈົ້າພາບເພິ່ນກ່ອນ ເອົາ ສາທຸ ສາທຸ ເຮັງໆ ປັງໆ ເດີ ສາທຸ ສາທຸ ຫຼືວ່າພໍ່ອອກແມ່ອອກຜູ້ໃດຢາກຈອງເສົາເນາະ ຕອນນີ້ເຈົ້າພາບເສົາເອກມີແລ້ວ ສາທຸ ເອົາ ທຳບຸນຮ່ຳລວຍ ຜູ້ໃດຢາກຈອງຫົວພະຍານາກ ແລ້ວກໍຈອງຍອດຊ່ອຟ້າ ສາທຸ ຍອດ ດຽວຊິຖາມເບິ່ງໃຫ້ຊາບມາກ່ອນວ່າເພິ່ນໃຊ້ງົບເທົ່າໃດເທົ່າໃດ ເອົາຕາມຄວາມເປັນຈິງ ສາທຸ ລັດຄິວລວຍ ລວຍບຸນລວຍວາສະໜາ ລວຍບຸນລວຍບາລະມີ ສາທຸ ອ້າວ ເຄາະຫົວຈົນປຸກແລ້ວພຸ້ນ ບໍ່ລຸກຈັກເທື່ອ ສາທຸ ທຳບຸນຮ່ຳລວຍເດີ ເອົາ ດຽວໂຍມພໍ່ໂຍມແມ່ ດຽວຍ່າງໄປຕັ້ງຂະບວນພຸ້ນເລີຍເດີ ສາທຸ ຂອບອົກຂອບໃຈໂຍມພໍ່ໂຍມແມ່ໂຍມພີ່ ສຸດອົກສຸດໃຈແລ້ວເຮົານະ ສາທຸ ເອົາ ເຄາະໃຫ້ແລ້ວ ໂອ້ ບຸນໜັກຕ້ອງສູ້ໄດ໋ ໂຍມພໍ່ໂຍມແມ່ເອີຍ ເຫື່ອໄຫຼໄຄຍ້ອຍ ຫົວໜ້າກໍດຽວຊິຖາມເບິ່ງໃຫ້ຊາບ ແລ້ວກໍບໍ່ແພງດອກແມ່ ປະມານ 2-3 ໝື່ນນີ້ແຫຼະ ອີ່ແມ່ເອົາຫົວໜຶ່ງເນາະ ຕອນນີ້ນີ້ ຫົວປະມານນັ້ນລະ ສາທຸ ຂອບອົກຂອບໃຈເດີແມ່ເດີ ບໍ່ເປັນຫຍັງເນາະ ດຽວຕິດຕໍ່ກັນຫາອີກ ດຽວມາ ດຽວມາອີກ ໄດ້ສອງຫົວແລ້ວພະຍານາກນະ ສາທຸ ຫົວປະມານ 30,000 ນີ້ລະແມ່ ສາທຸ ສາທຸ ໄດ້ ສາທຸ ວັນນີ້ກໍມາເຂົາຕິ ໂອ້ ຫາແຕ່ອອກແລງຂາຍເຄື່ອງ ຢູ່ຫຼັກ 20 ກໍມາ ມາຈັກຄົນເນາະ ມາສາມ ສາທຸ ສາທຸບຸນ ສາທຸບາລະມີ ໂອ້ ແມ່ອອກ ແມ່ອອກແລເນາະ ຮ້ານຂາຍເຄື່ອງຢູ່ຫຼັກ 20 ໂມທະນາ ຕໍ່ຍອດລາບເງິນລາບຄຳ 1 ສະຫຼຶງ ສາທຸ ເຮັງໆ ປັງໆ ເດີ ສາທຸ ຜູ້ຮ່ຳລວຍ ຢູ່ທາງພຸ້ນນະແມ່ ທາງພຸ້ນເດີ ຢູ່ທາງຂວາພຸ້ນເດີ ເພາະເຂົາເປັນເຕັນຕົງນັ້ນຢູ່ໃສ ບັດນີ້ໂຍມພໍ່ໂຍມແມ່ໂຍມພີ່ເນາະ ຕຽມໄປແຫ່ ເອົາກ່ອນເປັນຕົວແຖວກ່ອນ ອັນລານພະຍານາກເດີ ທ່ານສັດທາສາຍບຸນ ກິນໄດ້ແລ້ວບໍ່ ສາທຸ ເອົາ ດີໃຈນຳເດີ ສາທຸ ຮັບໄປແລ້ວ ເອົາ ດຽວເຮົາໄປຕໍ່ແຖວຢູ່ພຸ້ນເລີຍເດີ ໂຍມພໍ່ໂຍມແມ່ໂຍມພີ່ເດີ ສາທຸ ຮັບຄຳສຸກ ສາທຸ ສາທຸ ຂໍອະນຸຍາດທາງພະອາຈານລິນເນາະ ສັດທາລູກຫຼານຍາດໂຍມເຮົາເດີ ໄດ້ໄປຕັ້ງຂະບວນ ຕັ້ງຂະບວນເພື່ອຈະໄດ້ແຫ່ເຖລາພິເສກບົດສົງ ໂດຍສະເພາະແມ່ນເຈົ້າພາບເຈົ້າສັດທານຳເອົາລາບເງິນລາບຄຳ ຜ້າໄຕໄຕຈີວອນ ເຄື່ອງອັດຖະບໍລິຂານທັງຫຼາຍ ຖົງຜ້າ ຍາດໂຍມເຮົາກໍຢ່າຟ້າວເມືອເດີ ໝົດແລ້ວ ແລ້ວກໍນັ່ງເປັນແຖວໃສ່ບາດງາມໆ ອາຈານລິນມີຂອງດີຊິແຈກອີກເດ້ເນາະ ຢ່າຟ້າວເມືອ. ສະນັ້ນຕອນນີ້ໄດ້ເວລາແລ້ວ ນິມົນພໍ່ແມ່ຄູບາອາຈານເຮົາເດີ ໄດ້ໄປທາງລານພະຍານາກເບື້ອງທິດເໜືອ ທາງເບື້ອງເໜືອເນາະ ແລ້ວກໍຍາດໂຍມເຮົາກໍໄປຮ່ວມກັນຢູ່ພຸ້ນເບິດທຸກຄົນຕອນນີ້ເລີຍເດີ ຈະເລີນພອນເຊີນ ໄດ້ໄປຮ່ວມແຫ່ເຖລາພິເສກບົດສົງນຳກັນ ຖືວ່າພາບບັນຍາກາດມື້ນີ້ ຄົນກໍຫຼາຍ ຄົນກໍຫຼາຍ ກໍໄດ້ບຸນຫຼາຍເນາະ ຮ້ອນກໍອົດເອົາເດີ ແມ່ອອກເດີ ບຶດດຽວ ເຮົາບໍ່ໄດ້ແຫ່ໄກ ແຫ່ຈາກໂຊນວັດຫັ້ນລົງມາເນາະ. ສະນັ້ນກໍຈຶ່ງຂໍປະກາດຂ່າວ ໂຊເຟີວັດລ່ອງເມັກ ມາຫາຍາທ່ານເພິ່ນເດີ ຍາດໂຍມເຮົາກຽມເດີ ບັດນີ້ເດີ ກຽມລົງໄປທາງລຸ່ມ ທີ່ມາ ຜູ້ໃດຊິໂມຊິທານ ແລະ ຫຼັງຈາກໝົດແລ້ວ ກໍເບິດມື້ມື້ນີ້ ອາຈານລິນ ຈັນບົວໄລ ເພິ່ນຕ້ອນຮັບແຂກເບິດມື້ ສະນັ້ນຕອນນີ້ໄດ້ເວລາແລ້ວ ກໍຂໍຮຽນເຊີນຈະເລີນພອນ ສັດທາລູກຫຼານຍາດໂຍມໄປເອົາບຸນນຳກັນ ໄປແຫ່ເພື່ອອະທິຖານ ໃຫ້ຂຶ້ນໃຫ້ເກີດ ໃຫ້ຈະເລີນຮຸ່ງເຮືອງ ເພາະວ່າງານເຖລາພິເສກບົດສົງ ເປັນງານເສີມບາລະມີ ເສີມບາລະມີເນາະ. ສະນັ້ນຜູ້ໃດຢາກຂຶ້ນເກີດຈະເລີນຮຸ່ງເຮືອງ ກໍແມ່ນອະທິຖານ ຂໍບຸນຂໍບາລະມີນຳພໍ່ແມ່ຄູບາອາຈານເດີ ສັດທາລູກຫຼານຍາດໂຍມ ທຸກຄົນທຸກທ່ານ. ຖືວ່າຕອນນີ້ໄດ້ເວລາເປັນມະຫາມົງຄຸນແລ້ວ ໂດຍສະເພາະກໍແມ່ນພາກສ່ວນລິ້ວຂະບວນເນາະ ອ້າຍນ້ອງນັກຮຽນ ຊາວໜຸ່ມເຍົາວະຊົນເນາະ ນັກຟ້ອນ ນັກຟ້ອນນີ້ແມ່ນຄະນະຂອງປະທານວຸດທິຄຸນເນາະ ທາງເດີຟີນິກເນາະ ບໍລິສັດເດີຟີນິກ ຂອງຄະນະເພິ່ນ ເປັນນາງຟ້ອນນາງລຳ ແລະກະຄະນະເຈົ້າພາບເຈົ້າສັດທາ ອອກຕົນຍາດໂຍມ ຈະເລີນພອນເຊີນໄດ້ອອກໄປຮ່ວມຂະບວນແຫ່ເຖລາພິເສກບົດສົງ. ຫຼັງຈາກທີ່ເຮົາໄດ້ຕັ້ງຂະບວນພ້ອມແລ້ວ ຈຶ່ງຈະໄດ້ກາບອາລາທະນານິມົນພະຍານາກໃຫຍ່. ສຳລັບພະອະນຸເຖລະ ທຸກຄົນໄປເບິ່ງໄດ້ເດີ ສູນເດີ ພະສົງສາມະເນນເຮົານິມົນໄປຕັ້ງແຖວໄວ້ຂ້າງ ເພາະວ່າສຳລັບຍາທ່ານໃຫຍ່ຈະໃຫ້ເພິ່ນຂີ່ລົດກອບໄປ. ກຳລັງຕຽມພິທີຈະແຫ່ຄັບ. ສອງນີ້ໄປໄອ້ສຸກເມນແລ້ວຫວາ? ຄືໄວ້ ຂອງໃຜແກນີ້ ພະຍາທານເລີຍ. 9454 ເກີບ ເຂົາຕ້ອງເອົາສີດຽວກັນ ດຽວເອົາສີບໍ່ໄດ້ ເປັນເກເລີຍ. ຈັນເປັນປີເນາະ ປີນ້ອຍຂ້ອຍນະ. ພະຈະນັ່ງໄດ້ບໍ່ນະ? ຕາກແດດນະ ພະນັ່ງໄມ່ໄດ້ແລ້ວ ບໍ່? ພະນັ່ງບໍ່ໄດ້ເດ້ ຮ້ອນດາ. ລົມ. ເຈົ້າພາບຕອບ ຕອບ ແມ່ນ ແມ່ນ ຍ່າງໄປສຸດເລີຍ. ຕົວະ ໄປຫາຢືມຮົ່ມຜູ້ໃດກໍໄດ້ ມາໃຫ້ກ່ອນ ຊິຖ່າຍໄລຟ໌ສົດພະອາຈານ ໄປຢືມນຳຜູ້ໃດກ່ອນກໍໄດ້. ໄປຢືມນຳໂຍມມາກ່ອນກໍໄດ້. ໄປຢືມນຳໂຍມໄປ ຢືມນຳໂຍມມາຈັກອັນ. ຕອນນີ້ເຮົາຖືວ່າກຽມຄວາມພ້ອມ ສັດທາລູກຫຼານຍາດໂຍມເຮົາ ຕາມລິ້ວຂະບວນທີ່ພະອາຈານໄດ້ແຈ້ງເນາະ ສັດທາລູກຫຼານຍາດໂຍມ ຂະບວນທຳອິດແມ່ນພະພຸດທະຮູບເນາະ ຂະບວນທີສອງກໍແມ່ນພະເຖລານຸເຖລະພະສົງ ຂະບວນທີສາມກໍແມ່ນສະຫຼຽງ ທັງຫົກສະຫຼຽງເນາະ ແລະ ຂະບວນທີສີ່ກໍແມ່ນເຈົ້າພາບເນາະ ຂະບວນທີສີ່ແມ່ນເຈົ້າພາບ ແລະ ການນຳ ຂະບວນທີຫ້າແມ່ນນາງຟ້ອນນາງລຳ ແລະ ຂະບວນທີຫົກກໍແມ່ນມວນຊົນເນາະ. ອັນນີ້ແຈ້ງໃຫ້ສັດທາລູກຫຼານຍາດໂຍມໄດ້ຮ່ວມກັນ. ສຳລັບມວນຊົນເຮົາກໍພາບຕໍ່ແຖວຂະບວນ ຈະບໍ່ໃຫ້ສັດທາລູກຫຼານຍາດໂຍມໄດ້ບຽດເນາະ ໄດ້ບຽດຂະບວນແຫ່ ເວລາເຮົາຖ່າຍພາບມາ ຈຶ່ງຈະງົດງາມເນາະ. ສະນັ້ນຕອນນີ້ລູກຫຼານເຮົາຢູ່ໃນຂະບວນທ່າກຽມເດີ ແຕ່ເພື່ອລໍຖ້າ ຕອນນີ້ທາງ ລໍຖ້າທາງພະເດດພະຄຸນຈະທ່ານໃຫຍ່ມາ ແລ້ວເຮົາກໍຈະໄດ້ກຽມພ້ອມ. ສະນັ້ນຂະບວນມວນຊົນລູກຫຼານຍາດໂຍມເຮົາກໍຕໍ່ແຖວທາງດ້ານຫຼັງເດີ. ສຳລັບເຈົ້າພາບກັບການນຳແມ່ນໃຫ້ຢູ່ໃນຂະບວນດຽວກັນ. ຕອນນີ້ຖືວ່າມວນຊົນນີ້ ໂອ້ຍ ຫຼາຍ ອາຈານບົວໄລນີ້ ເອົາໃຫ້ຝົນຕົກຈັກບາດໄດ້ດູນີ້ນະ. ຍາດໂຍມວ່າ ຄັນຢາກແດດໂພດໃຫ້ໃສ່ສີຕາດຳຄືອາຈານເດີ. ຮັລໂຫຼຄັບ. ຜູ້ໃດໃສ່ສີຕາດຳຄືອາຈານນີ້ແຫຼະແມ່ນ ໂອ້ ຢູ່ໄອ້ເຕ້ຍ ຢູ່ວຽງຈັນນະ. ມື້ນີ້ຂະບວນແຫ່ເຖລາພິເສກຫົດສົງຖືວ່າງົດງາມ ທາງ ຫຼັບ ຄົນງານກໍເຮັດງານຢູ່ຫັ້ນແລ້ວ. ພະອາຈານນົກແກ້ວ ພ້ອມດ້ວຍຄະນະ ພະອາຈານນົກແກ້ວ ພະອາຈານຈຸ້ມ ເປັນຜູ້ຄຸມ ມີ ດ້ວຍຄູບາອາຈານເນາະ ຫຼາຍອົງ ພະອາຈານສົມບູນ ດຽວ ວີລະວົງ ໜ້າງານຢູ່ອຸດອນນະ ຢູ່ອຸດອນ. ດຽວຈັ່ງໃດຊິໂທຫາເດີ ພໍດີໄອ້ຈັບກ້ອງໄລຟ໌ສົດຢູ່. ໂອ້ ເຫັນແລ້ວກໍອອນຊອນບຸນຍາທິການພໍ່ແມ່ຄູບາອາຈານເນາະ ອອນຊອນບຸນຍາບາລະມີພໍ່ແມ່ຄູບາອາຈານ. ສຳລັບສຽງແຊບ ຫຼັງຈາກທີ່ຂະບວນຂຶ້ນແລ້ວຈຶ່ງເປີດເດີ ຈັກຊັ້ນເດີ ຫຼັງຈາກຍົກຂຶ້ນແລ້ວຈຶ່ງເປີດສຽງເນາະ ແຕ່ຕອນນີ້ງຽບກ່ອນ. ຫຼັງຈາກທີ່ຂ້ານ້ອຍຈະບອກຈະຟັງ ເພາະວ່າຝຶກຊ້ອມກັນມາແລ້ວ ຢ້ານບໍ່ໄດ້ຍິນ. ຖ້າວ່າຍົກຂຶ້ນລຽບຮ້ອຍແລ້ວ ກັບສຽງໂປງລາງກັນຈຶ່ງເປີດຂຶ້ນ. ເຂົານັ່ງບໍ່ໄດ້ເດ້. ຕອນນີ້ລໍຖ້າຍາທ່ານເນາະ ຖືວ່າຄວາມພ້ອມຂອງເຮົາກະມາເຖິງ 70% ແລ້ວ. ລູກຫຼານຍາດໂຍມກໍອົດເອົາເດີ ທາກັນແດດໃສ່ຫຼາຍໆໂລດພີ່ນ້ອງເນາະ ທາກັນແດດໃສ່ຫຼາຍໆ. ຖ່າຍພາບທີ່ງາມແມ່ອອກ ຄັນຟ້າມົດແລ້ວຖ່າຍພາບບໍ່ງາມ ອາຈານລິນເພິ່ນວ່າກໍເລີຍໃຫ້ແດດອອກຊະວ່າຊັ້ນ. ຄັນຟ້າມົດແລ້ວພາບຊິບໍ່ງາມ ໜ້າຊິມືດວ່າຊັ້ນ ກໍເລີຍວ່າໃຫ້ແດດແດ່ໜ້ອຍໜຶ່ງ. ລໍຖ້າທາງຍາທ່ານ. ໂອ້ ພຽງເລີຍບໍ? ເປົ່າໄດ້ ເປົ່າໃຫ້ຟ້າມົດໄດ້ເດີ. ອາຈານນີ້ກໍສັກສິດໄດ້ ແຕ່ວ່າຕ້ອງເປົ່າເວລາ 6 ໂມງຫາ 7 ໂມງແລງ ຮັບປະກັນເລີຍ ອັນນີ້ບໍ່ມີພາດ ອາຈານໄດ້ເປົ່ານີ້. ໂດຍສະເພາະແມ່ນ 8 ໂມງກາງຄືນ ອາຈານເປົ່ານີ້ຟ້າມືດເລີຍ. ຮັບປະກັນຕົວນີ້ນະ ແຕ່ວ່າຕອນສວຍນີ້ບໍ່ແນ່ແມ່ອອກ ຢາກລືມບົດໜ້ອຍໜຶ່ງ ຄາຖາຮຽນບໍ່ຈົບ ຈົບແຕ່ເປົ່າຕອນກາງຄືນ. ເພາະວ່າຜົມເອົາທິດຊູຊຸບນ້ຳ. ຄວາມເປັນລະບຽບຕື່ມເດີລຸງເດີ. ເຈົ້າກໍພາກແດ່ຕິ ເຕັມທີ່ ໄດ້ມາຈັບພາບພ້ອມມື້ນີ້. ໂອ້ຍ ຜອ.ແມ່ພາກ ໃສ່ລະ ຜອ. ເຫັນພາບບັນຍາກາດຫຼາຍໆ ຢ່າໃຫ້ມັນດັບເດີ. ຄັບ. ຫຼາຍມຸມ ຫຼາຍໆ ສຸດຍອດ ສຸດຍອດ ພື້ນທີ່ ອາຈານບຸນຫຼາຍໄດ້ເບິ່ງຊ່ອຍ. ສຳລັບແມ່ອອກ ອັນນີ້ກຳຊັບເລື່ອງມວນຊົນຍາດໂຍມ ລູກຫຼານຍາດໂຍມ ຖ້າວ່າຈະຢູ່ຈຸດເກົ່າກໍໃຫ້ຢືນຢູ່ຈຸດເກົ່າ ແຕ່ບໍ່ໃຫ້ຍ່າງຮຽງກັບສະຫຼຽງຂະບວນແຫ່ເນາະ. ອັນນີ້ແຈ້ງລູກຫຼານຍາດໂຍມ ບໍ່ໃຫ້ຍ່າງຮຽງຄຽງກັບຂະບວນແຫ່ ຈະເຮັດໃຫ້ພາບເຮົາບໍ່ງາມ. ຢາກໃຫ້ລູກຫຼານຍາດໂຍມທີ່ມາທັງເບິດ ໄດ້ຢູ່ຕໍ່ຂະບວນແຫ່ເປັນແຖວໄປເນາະ. ຜູ້ໃດຊິຖ່າຍຮູບກໍຖ່າຍ ແຕ່ບໍ່ໃຫ້ຍ່າງນຳຂະບວນແຫ່ເດີ ເພາະວ່າພາບເຮົາອອກມາຈະເຮັດໃຫ້ເສຍບັນຍາກາດເນາະ. ເພາະວ່າເປັນງານຄັ້ງທຳອິດຂອງອາຈານລິນ ຈານບົວໄລ ຢາກໃຫ້ພາບຕົວນີ້ງົດງາມ ງົດງາມທີ່ສຸດເນາະ. ອາຈານເກດ ອາຈານທອງຫຼໍ່ ນິມົນຍາທ່ານໃຫຍ່ວັດຄຳມາແດ່ເນາະ ເພາະວ່າຕອນນີ້ເຮົາພ້ອມແລ້ວ. ຕອນນີ້ພ້ອມແລ້ວ ລໍຖ້າແຕ່ພະເດດພະຄຸນຍາທ່ານໃຫຍ່ວັດຄຳມາ ແລ້ວກໍຈະໄດ້ເລີ່ມຂະບວນແຫ່ເນາະ. ລົດກອບຊິໄປຮັບເອົາລະບໍ່? ຍາທ່ານໃຫຍ່ເພິ່ນຍັງບໍ່ທັນມາ. ມື້ນີ້ໄດ້ຮັບຄວາມເມດຕາຈາກພະເດດພະຄຸນຍາທ່ານໃຫຍ່ຮອງປະທານທັງສາມອົງ ໄດ້ມາເປັນເນື້ອນາບຸນ ເປັນຮົ່ມໂພຮົ່ມໄຊໃຫ້ໄດ້ເຫັນເນາະ ຍາດໂຍມກໍໄດ້ເຫັນເຖິງລິ້ວຂະບວນອັນງົດງາມ ຝຶກຊ້ອມມາໄດ້ໄປອອກສອງສາມຮອບ. ຄູບາອາຈານ ອາຈານນົກແກ້ວ ອາຈານກຶ່ງ ອາຈານບຸນຫຼາຍ ອາຈານແສງ ເພິ່ນຄຸມຢູ່ນີ້ ເພື່ອໃຫ້ງົດງາມ. ແຕ່ຕອນນີ້ເພິ່ນມາແລ້ວເນາະ ຍາທ່ານມາແລ້ວ. ເອົາ ກຽມເດີລູກຫຼານເດີ ກຽມປະຈຳແຕ່ລະລິ້ວຂະບວນເນາະ ແຕ່ລະລິ້ວຂະບວນເຮົາກຽມ. ລົ້ມ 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 ຂະເຫຢິບໄປຂ້າງໜ້າອີກ. ເສີດຂອງອາຈານລິນຢູ່ໃສ? ຢູ່ນີ້ລະ ຢູ່ນີ້ລະ ຢູ່ນີ້ລະ. ດຽວໃຫ້ຍາທ່ານເພິ່ນໄດ້ສວມເສີດໃຫ້ນະ ເທວະສາດາເນາະ. ງົດງາມ ອັນນີ້ສ້າງມາໂດຍພິເສດເນາະ ງົດງາມ ອາຈານບຸນຫຼາຍເພິ່ນສ້າງພິເສດ. ງົດງາມ ເຫັນແຕ່ພາບຂອງພູສີລາເພິ່ນເນາະ ເພິ່ນໃສ່ ໂອ້ຍ ງົດງາມ. ແລະກະຂະບວນທາງໜ້າ ໄດ້ໃຫ້ເພິ່ນຈັດຂະບວນພະສົງເນາະ. ກຽມເຂົ້າສູ່ລິ້ວຂະບວນເດີລູກຫຼານ. ມື້ນີ້ກະຂອບໃຈຫຼາຍໆ ບັນດາລູກຫຼານນັກຮຽນຈາກນ້ຳຫຸງເນາະ ເພິ່ນໄດ້ມາຊ່ອຍໃນລິ້ວຂະບວນເຮັດຫົດສົງໃນຄັ້ງນີ້ ຖືວ່າເປັນລະບຽບຈົບງາມ ໄດ້ບຸນໃຫຍ່ ໄດ້ບຸນຫຼາຍໆ ບຸນຄ້ຳບຸນຊູ. ອັນມົນຍະທານໃຫຍ່ ເຂົ້າໄປ ອັນເອົາເງິນນີ້ໃສ່ອັນໝວກເພິ່ນໄດ້ບໍ່? ໄມ່ອອກ ໄມ່ອອກ ຂໍທາງນີ້ ຮະ? ບໍ່ໄດ້ບໍ່? ບໍ່ໄດ້ຄັບ. ພວກນ້ອຍເຈົ້າມະຫາຍະທານ ເຈົ້າກໍໃສ່ໝວກເພິ່ນນະ ໃສ່ສະດາ. ອາຈານທອງຫຼອດ ນິມົນຍະທານໃຫຍ່ ໃຫ້ຂຶ້ນສະດຽງ. ຂໍກາບອາລາທະນານິມົນຍະທານໃຫຍ່ວັດຄອງສາສຸລິນ ປະທານສູນກາງ ອພສ ພະເດດພະຄຸນ ຍາທ່ານໃຫຍ່ບຸນທະວີ ປະສິດທິສັກ ຮອງປະທານສູນກາງ ອພສ ຍາທ່ານໃຫຍ່ສີທົນ ໄຊຍະວົງສອງ ຮອງປະທານສູນກາງ ອພສ ໄດ້ເມດຕາ ໄດ້ຂຶ້ນສູ່ສະດຽງ ເພື່ອຈະໄດ້ນຳໜ້າພາທາງເມດຕາເປັນບາລະມີໃຫ້ແກ່ຜູ້ທີ່ຖືກເທລາພິເສກຫົດສົງ. ເອົາ ຍາດໂຍມເຮົາໄດ້ນັ່ງລົງ ບາດນີ້ຜູ້ໃດຢູ່ທາງໜ້າຢູ່ໃກ້ສະດຽງໃຫ້ນັ່ງລົງເດີ ຍາທ່ານເພິ່ນນັ່ງລົງແລ້ວ ນັ່ງລົງ ບາດນີ້ຂະບວນແຫ່ ຂະບວນແຫ່ກາຍຈຶ່ງລຸກຂຶ້ນເດີ ຈັບໆ ມັນໄດ້ ຢ່າມັນເຮຍ ບໍ່ໃຫ້ຢືນ. ອັນນີ້ໂຍມມາທາງຫຼັງບໍ່ນັ່ງກໍໄດ້ ຄະນະເຈົ້າພາບ ສະເພາະທາງທ້າຍ ທາງຫຼັງບໍ່ນັ່ງ ສະເພາະຜູ້ທີ່ຢູ່ນຳທາງຂ້າງຂະບວນ ທ່ານສາຄອນນີ້ພາໝູ່ນັ່ງເປັນຈັ່ງໃດ? ໂອ້ຍ ທ່ານສອນ ຮະ? ພ້ອມແລ້ວບໍ່? ເອົາ ປະນົມ ເອົາ ກຽມ ພ້ອມ. ເອົາ ຍັງບໍ່? ໂອ້ຍ ຍັງຢູ່ເດ້ ອາຈານກຽດ ທາງຫຼັງຍັງຢູ່. ເອົາ ຢູ່ໃນທ່າກຽມກ່ອນລູກ. ໂອ້ຍ ເອົາ ອາຈານນີ້ແຮ່ງຄູຝຶກທະຫານເກົ່າເດ້ນີ້ ໄປໂລດເດ້ນີ້. ດຽວລໍຖ້າ ລໍຖ້າອົງທາງຫຼັງກ່ອນ ວ່າທາງໜ້າພ້ອມ ຄັນວ່າບໍ່ໄດ້ວ່າທາງຫຼັງ. ໂອ້ ແມ່ນບໍ່? ທາງອາຈານຜູ້ດຽວມາທາງຫຼັງ ດຽວໄປທາງດ້ານໜ້າ ຈັ່ງຊັ້ນລະ. ໜ້າດຳບໍ່ກ່ຽວ ໜ້າດຳບໍ່ກ່ຽວນະ ໄດ້ບຸນລະພ້ອມ ໄດ້ບຸນລະພ້ອມ. ໄດ້ລະບໍ່ ໄດ້ລະບໍ່? ເອົາ ສາທຸ ສາທຸ. ເອົາ ຂຶ້ນກ່ອນ ເອົາ ຟັງ ເອົາ ກຽມ ພ້ອມ ຍົກ. ສາທຸ. ສາທຸຄັບ ສາທຸ. ສາທຸ ໃຄສາທຸວັນນີ້ຂໍໃຫ້ໄດ້ເປັນເສດຖີ. ນີ້ເຈົ້າພາບ ຍິ້ມ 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 ຍິ້ມ. ຂຶ້ນບໍ່ມີ ຂຶ້ນໄປດີນະຄັບ ຂຶ້ນດີໆ. ສະຫຼຽງທີສອງໄວຂຶ້ນໜ້ອຍໜຶ່ງເດີ ສະຫຼຽງທີສອງໄວຂຶ້ນໜ້ອຍໜຶ່ງ. ບອຍ ຈັບບອຍ ອັນໄປອີກ. ສາທຸຄັບ ສາທຸ. ງານຫົດສົງนะครับ ງານຫົດສົງ ถ้าเป็นทางไทยก็จะเป็นพิธีพัดยศนะครับ ทางนครหลวงเวียงจันทน์จะเป็นຫົດສົງ ຫົດສົງก็คือพัดยศนั่นแหละครับ. ອຍ ໜ້ອຍຄັບ ຫຼົບໜ້ອຍຄັບ ຫຼົບໜ້ອຍ ຫຼົບໜ້ອຍຄັບ ຫຼົບໜ້ອຍຄັບ ຫຼົບໜ້ອຍ ຫຼົບໜ້ອຍຄັບ ຫຼົບໜ້ອຍ. ເອົາ ຍາດໂຍມ ລີບຫຼົບຂະບວນກະຫຼ່ຽງເດີ ຫຼົບຂະບວນກະຫຼ່ຽງເດີ. ເອົາ ບໍ່ໃຫ້ເປົ່າວ່າງເດີ ເພາະວ່າມັນຈະລົບກວນຂະບວນກະຫຼ່ຽງທີ່ເພິ່ນກຳລັງເຂົ້າມາໃນທີ່ສົ່ງເນາະ. ຢ່າຕຳໜ້າສະຫຼຽງເດີ. ຟ້າວເດີ. ລໍຖ້າຂະບວນສະຫຼຽງຄັ້ງສຸດທ້າຍນະ. ເອົາ ຍັບອອກຈາກສະຫຼຽງໜ້ອຍໜຶ່ງ. ເອົາ ກຽມ ລົງ. ເອົາ ປົງ ແມ່ອອກ ສາທຸດັງໆ. ສາທຸ. ຢູ່ໃນທ່າກຽມ. ສາທຸ. ເອົາໄມ້ຄອນເທົ້າ ໄມ້ຄອນເທົ້າຢູ່ໃສ? ໄມ້ຄອນເທົ້າ ສັບພະທົນແມ່ນຍ່າງຕາມຍາທ່ານເພິ່ນເລີຍເດີລູກເດີ ສັບພະທົນ. ເອົາໄມ້ຄອນເທົ້າຢູ່ໃສເລີຍ? ຫາໄມ້ຄອນເທົ້າ ຜູ້ໃດໄປເອົາໄມ້ຄອນເທົ້າອອກມາໄວໆດ່ວນໆ. ໄອ້ຈົວຖືໄມ້ຄອນເທົ້າອອກໄປໃສ? ໄອ້ຈົວ ຜູ້ໃດຖືໄມ້ເທົ້າຢູ່ທາງດ້ານຫຼັງເອົາມາດ່ວນໆ. ຍ່າງບຸກມາເລີຍ. ຜູ້ໃດຖືໄມ້ຄອນເທົ້າໄປໃສລະ? ໄມ້ຄອນເທົ້າຫາຍ. ໂອ້ ອາຈານບຸນຫຼາຍນີ້ ເອົາ ຜູ້ໃດໃຫ້ຜູ້ໃດຖືໄມ້ເທົ້າ. ເອົາຕາລະບັດກໍໄດ້ ເອົາຕາລະບັດກໍໄດ້ ເອົາມາ. ໄມ້ຄອນເທົ້າງາມໆ ອາຈານມະຫາພອນທິລົມເພິ່ນເອົາມາເຊົ້ານີ້ກໍໄດ້. ເອົາຕາລະບັດກໍໄດ້ ເອົາ. ເອົາ ນິມົນເລີຍກໍໄດ້ ນິມົນ ນິມົນເລີຍ ໂດຍ ນິມົນເລີຍ. ໄມ້ຄອນເທົ້າກໍເອົາມານຳ ເອົາມາ ໄມ້ຄອນເທົ້າກໍເອົາມານຳຫຼັງ. ເອົາ ຕອນນີ້ເຮົາໄດ້ຄວາມພ້ອມແລ້ວນະ. ທາງພະເດດພະຄຸນຈະໄດ້ນຳພາຜູ້ທີ່ຖືກເຖລາພິເສກຫົດສົງເຂົ້າສູ່ຕູບຫົດ. ຍາດໂຍມເຮົາກໍກຽມນ້ຳອົບນ້ຳຫອມເດີ. ໂອ້ຍ ອາກາດກໍຍັງແມ່ນເປັນໃຈເນາະ ຜ້າສີຂາວພ້ອມ ອັນນີ້ແຈ້ງຈ່າງປ່າງ. ໜ້ານີ້ຜູ້ໃດມີຝ້ານີ້ຖ່າຍຮູບອອກມານີ້ ຝ້າບໍ່ມີເລີຍ. ຝ້າຫາຍເລີຍ. ແຕ່ວ່າຜູ້ໃດຢູ່ຮົ່ມນີ້ຖ່າຍຮູບບໍ່ງາມໃດ໋. ໜ້າແລ້ໃດ໋ ຕ້ອງມາຢູ່ແດດ ຖ່າຍພາບຈຶ່ງງາມ. ເຫັນບໍ່ ພະແມ່ອອກນີ້ ອົດທົນອີ່ຫຼີເດ້ ຕາກແດດໄດ້ພະນະ. ນິມົນ. ນິມົນແລກກັນເລີຍ. ເອົາ ກຽມນ້ຳອົບນ້ຳຫອມໄວ້ເດີ ບັດນີ້ເດີ. ເອົາໄມ້ມາເຕີມອີກແດ່ ເອົາໄມ້ມາເຕີມອີກແດ່. ເອົາໄມ້ ດຽວຊ່ວຍອາຈານກຽດຊ່ວຍສູດໄຊຍະໂຕນຳກັນເຮົາ. ເອົາ ລູກຫຼານຍາດໂຍມເຮົານີ້ ໂອ້ ຢືນຕາກແດດກັບພະ ແຂ່ງກັບພະເດີລູກເດີ ງາມໆເດີ ຊີ້ແຈງ. ສະຄອນມາຢືນຕາກແດດນຳກັນໃນເຮົາພິທີການນະ. ລີບພາສະຫຼຽງເດີ. ໂອ້ຍ ເຮົາ ອກໄມ້ທູບທຽນ ມີປັດໄຈເງິນ ຕຽມກ້ອນຖົງກະຕຽມເດີ ແມ່ອອກເດີ. ນັ່ງເປັນສອງແຖວ ຫັນໜ້າເຂົ້າຫາກັນ ແຕ່ວ່າເສັ້ນທາງທີ່ຄູບາອາຈານຈະເດີນອອກໄປຄືຈະອອກຈາກກ້ຳຂວາ ກ້ຳຂວາຂອງຮາງຮົດ ກະຈະໂຄ້ງໄປເຂົ້າເຕັນເນາະ. ຢູ່ທາງເຕັນຂໍໃຫ້ເຄຍເປັນທາງເດີ. ນັ້ນແຫຼະ ນັ້ນແຫຼະ. ສາທຸຄັບ ສາທຸ. ອອກຈາກເຂົ້າເຕັນ ເຂົ້າເຕັນແລ້ວຈະຂຶ້ນທາງໃນສາລາ ແມ່ອອກເນາະ. ແມ່ນຮົດກ່ອນ ຕອນນີ້ລໍຖ້າຄູບາອາຈານເພິ່ນ. ໂຍມ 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 ຢ່າເພິ່ງ ໂຍມ ໂຍມ. ແມ່ອອກເຂົ້າ ເຂົ້າຮົດເລີຍ ເຂົ້າຮົດເລີຍ. ແກ້ວ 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 ເອົານ້ຳໄປທາງ ນ້ຳ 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 ນ້ຳໝົດ. Padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ paṇidhī padakkhiṇā padakkhiṇāni katvāna labhantatthe padakkhiṇe. ສາທຸ. ເອົາ ຮົດສົງໄປເລື້ອຍໆເດີ ສັດທາຍາດໂຍມເຈົ້າພາບກັບສັດທາ ການນຳພະຕັກ ຈາກນັ້ນກະແມ່ນມົນສົດອອກຕົນຍາດໂຍມ ອາຈານເກດ. ໂດຍ. ຮ້ອນໆຈັ່ງຊີ້ ອາຈານຄິດຮອດຫຍັງຢູ່ນີ້? ນ້ຳບໍ່ຮ້ອນອາຈານ. ຂ້ານ້ອຍຄິດຮອດລົດດັບເພີງອອກໄປສີດທົ່ວນີ້ ຄືຊິຄັກອາຈານ ເຮັດຢູ່ສົງການ. ງານໜ້າເດີອາຈານເກດເດີ ເນາະ. ງານໜ້ານີ້ເຮົາຕ້ອງກຽມ ແມ່ອອກກະໃຫ້ປຽກນຳກັນ. ງານອາຈານ ງານອາຈານອຸໄທບໍ່? ແນ່ນອນ. ກຽມໄວ້ໂລດ ເອົາລົດມາສີດ ມັນຈຶ່ງທົ່ວເຖິງກັນເດ້ອາຈານເກດ. ແຕ່ວ່າງານນີ້ຖ້າຜູ້ໃດມີນ້ຳກ້ອນກະໃຊ້ໄດ້ບໍ່ຄະ? ແຕ່ຢ່າບຽດກັນເດີ ສັດທາລູກຫຼານຍາດໂຍມ ບໍ່ໃຫ້ແຍ່ກັນ. ແມ່ແກ້ວກະປຶກສານຳຢູ່ໃດວ່າ ໂອ້ຍ ພະລູກວ່າຊັ້ນ ເປັນຫ່ວງມື້ງານຮົດອາຈານລິນນີ້ຄົນຫຼາຍ ຄືຊິໄດ້ແຍ່ກັນ. ກຽມການໄວ້ແລ້ວໃດ ແຕ່ກະສູ້ມວນຊົນບໍ່ໄດ້ ສູ້ພະລັງບຸນບໍ່ໄດ້. ສາທຸ ຍໍມືເອົາເນາະແມ່ແກ້ວເນາະ. ແມ່ແກ້ວດວງໃຈເພິ່ນເປັນຫ່ວງ ພໍ່ເຈນເພິ່ນເຫັນບັນຍາກາດໃນການຮົດນ້ຳອາບນ້ຳມົນມື້ສົງການ ເພິ່ນວ່າ ໂອ້ຍ ຄົນຫຼາຍ ມາເຫັນມື້ນີ້ຄົນຍິ່ງຫຼາຍ. ຜູ້ໃດກະຢາກໄດ້ບຸນ ເອົາຕາມສະພາບໄປເລີຍຊັ້ນມື້ນີ້ເນາະ. ແຕ່ວ່າໃຫ້ລະມັດລະວັງເດີຍາດໂຍມເດີ ໂດຍສະເພາະແມ່ນເຄື່ອງໃຊ້ຂອງສອຍຕ່າງໆ ການບຽດບຽນກັນຕ່າງໆເນາະ ອາຈານເກດເນາະ. ໂດຍ ຂ້ານ້ອຍ. ໂດຍ ຖືວ່າ ໂດຍ ໃຫ້ເຂົ້າແຖວໄດ້ເລີຍເນາະ. ໂດຍ ແຕ່ວ່າສັນຍານອາຈານຈະຂາດດຽວນີ້. ນິມົນມາທາງພີ້ໄດ້ບໍ່ເດ? ສຳລັບຍາດໂຍມເຮົາຮົດສົງແລ້ວ ໃຫ້ເຂົ້າໄປຢູ່ເຕັນລໍຖ້າເດີ ໄປຢູ່ລໍຖ້າຢູ່ເຕັນ ເປັນຫ່ວງຢ້ານເປັນວິນເປັນລົມເນາະ ຢ້ານເປັນຫ່ວງເປັນວິນເປັນລົມ. ເຂົ້າໄປຢູ່ທາງນັ້ນເຕັນຖ້າເຈົ້າພາບເຈົ້າສັດທາອອກຕົນຍາດໂຍມ ເພາະວ່າບາລະມີອາຈານລິນ ຈັນວະໄລແຮງຫຼາຍ. ຟ້າແຈ້ງຈ້າງປາງ ໂອ້ ໄມ້ຄ້ອນເທົາກຽມໄວ້ເດີລູກເດີ ໄອ້ຈົວ. ເອົາ ຮົດສົງໄປເລື້ອຍໆຍາດໂຍມ. ເວລາອະທິຖານນ້ຳຮົດສົງຫັ້ນນະ ບໍ່ແມ່ນຊິໄປຢືນອະທິຖານຢູ່ຫັ້ນຊົ່ວໂມງໜຶ່ງກະບໍ່ແລ້ວໃດ. ອະທິຖານຢູ່ນອກກ່ອນ. ອະທິຖານຢູ່ນອກແລ້ວຈຶ່ງໄປຮົດສົງ ໄປຮອດແລ້ວໄດ້ຮົດໂລດ. ບໍ່ແມ່ນຊິໄປຢືນຢູ່ຫັ້ນ ໂອ້ຍ ໄລ່ມາເບິດ ລູກຜູ້ນັ້ນລູກຜູ້ນີ້ ຜົວຜູ້ນັ້ນຜົວຜູ້ນີ້ ເມຍຜູ້ນັ້ນເມຍຜູ້ນີ້ ຢູ່ແລ້ວບໍ່ແລ້ວຈັກເທື່ອອະທິຖານ. ບໍ່ໄດ້ຮົດຈັກເທື່ອເນາະ ອາຈານເກດເນາະ. ໂດຍ. ຈະນັ້ນຕ້ອງອະທິຖານ. ໂອ້ຍ ອາຈານເກດຄືຖືຂັນເລາະຢູ່ ເປັນຈັ່ງໃດດຽວນີ້? ກຳລັງຫາເສັ້ນທາງຂ້ານ້ອຍ. ໂອ້ ຫາກວດສອບເສັ້ນທາງອອກບິນທະບາດແມ່ນບໍ່ນີ້? ແມ່ນ ແມ່ນ. ອໍ ເອົາ ຢ່າໄປຢູ່ໃກ້ຫຼາຍຂ້ານ້ອຍ ຢ່າໄປຢູ່ໃກ້ໄມອັນລຳໂພງຫຼາຍ. ໂອ້ຍ ຊື່ນໃຈ ເຖິງຈະຮ້ອນກະຊື່ນໃຈເດ້ລູກຫຼານຍາດໂຍມ. ເຖິງອາກາດຈະຮ້ອນ ແຕ່ກະຮູ້ສຶກວ່າຊື່ນໃຈ. ຊື່ນໃຈອັນທີໜຶ່ງນີ້ແຫຼະແມ່ນຊື່ນໃຈໄດ້ຮັບຄວາມເມດຕາ ຈາກພໍ່ແມ່ຄູບາອາຈານ ພະມະຫາເຖລານຸເຖລະ ເພິ່ນເມດຕາເປັນພິເສດ ພິເສດມື້ນີ້ ຄືຍາທ່ານໃຫຍ່ທັງສາມອົງ ແລະ ພະເຖລານຸເຖລະ. ດີໃຈອັນທີສອງ ຊື່ນໃຈອັນທີສອງແມ່ນເຈົ້າພາບ ເຈົ້າພາບ ເຈົ້າສັດທາໃຈບຸນທັງຫຼາຍ ແມ່ຍົກ ພໍ່ຍໍ ອາຈານລິນ ຈັນບົວໄລ ຈັນໂກະເນາະ. ດີໃຈແຮງອັນທີສາມລະແມ່ນບັນດາມວນຊົນອອກຕົນຍາດໂຍມ ເຖິງຊິໄກປານໃດກໍຕາມ ພາກັນບືນມາ ເຖິງຊິຮ້ອນປານໃດກໍຕາມ ແຕ່ກໍອົດທົນຢູ່ເນາະ. ເອົາບຸນໃຫຍ່ ຖືວ່າເຫັນແລ້ວກະບໍ່ຮ້ອນເລີຍແມ່ອອກ ບໍ່ຮ້ອນເລີຍ ເພາະວ່າອາຈານຢູ່ໃນຄັນຮົ່ມເນາະ ເພາະວ່າບໍ່ຮ້ອນເນາະ ເພາະວ່າອາຈານຢູ່ໃນຮົ່ມ ເພາະວ່າເຫັນຍາດໂຍມຫຼາຍ ຮູ້ສຶກເຢັນໃຈ ຊື່ນໃຈ ຊື່ນໃຈ ກະອະນຸໂມທະນານຳທຸກຄົນ ໃຫ້ໄດ້ຫົດໄດ້ສົງນຳກັນເດີຍາດໂຍມເດີ. ອາຈານອຸໄທ ໂດຍ ຕອນນັ້ນຂໍອະນຸຍາດປະກາດເລື່ອງທາງກັນໜ້ອຍ. ໂດຍ ເປັນຈັ່ງໃດ ທາງມັນເປັນຈັ່ງໃດ ມັນບ້ຽວ ມັນຄົດ? ໂດຍ ເຮົາຈະເດີນເຂົ້າມາຕາມເຕັນກັນຊະໜ້ອຍ. ໂດຍ ຕາມເຕັນ. ໂດຍ ຕອນນີ້ແມ່ນແຫຼະ ຂໍໃຫ້ເຄຍທາງໃຫ້ແດ່ນີ້ ເຕັນນີ້ ໃຫ້ເຄຍໃຫ້ເປັນທາງເຄິ່ງກາງນີ້. ໂດຍ ອາຈານເກດ ເອົາຈັ່ງຊັ້ນ ເອົາອ້າຍຈົວ ອ້າຍຈົວໄປເປັນຕົ້ນແຖວໃຫ້. ອ້າຍຈົວ ອ້າຍຈົວວັດປ່າບຸນນາລິນເຮົາ ໄປເປັນຕົ້ນແຖວ ໄປຫາອາຈານເກດ ໄປເປັນຕົ້ນແຖວໃຫ້ ເພື່ອຍາດໂຍມຊິໄດ້ຕໍ່ແຖວຖືກ. ແມ່ນໆໆ. ເອົາ ນິມົນອ້າຍຈົວ ຍາດໂຍມເຮົາສົງນ້ຳແລ້ວ ໄປຕໍ່ຖົງ ຜູ້ໃດຢາກແຖມສົມພານ ຮັບໂຊກຈາກພໍ່ແມ່ຄູບາອາຈານ ກຽມປ້ອນຖົງໄປລຽນແຖວ. ດຽວພະອາຈານເກດຈະພາອ້າຍຈົວໄປກຽມເນາະ ອາຈານເກດ. ໂດຍ ອາຈານອຸໄທ. ໂດຍ ແມ່ອອກນີ້ໃຫ້ນັ່ງຕັ້ງເລີຍອາຈານ. ໄດ້ອາຈານ ໄດ້ ຍິນດີ ຖ້າຕັ້ງພໍ ຖືໄປ ໃຜຖືໄປມາໂລດ ແມ່ອອກ ຄົນລະຕັ້ງ ຄົນລະຕັ້ງ ນັ່ງຫັນໜ້າໃສ່ກັນ. ຫັນໜ້າໃສ່ກັນແມ່ອອກ ຫັນຕັ້ງ. ອາຈານເກດ ຕາມບູຮານນີ້ ຖ້າແມ່ນພໍ່ອອກນີ້ ເພິ່ນໃຫ້ນອນເດ້. ຜູ້ໃດເຈັບຫຼັງ ເຈັບແອວ ເຈັບແຂ້ງ ເຈັບຂານີ້ ຊິນອນເປັນແຖວໃຫ້ພະຢຽບເດ້ອາຈານເກດ. ແຕ່ວ່າງານນີ້ນີ້ເປັນຫ່ວງຢູ່ ຄັນຊິໃຫ້ພະຢຽບນະ ເພາະວ່າຫຼາຍອົງຊະດອກ ຢ້ານຊິກາຍປວດຫຼັງປວດແອວ ຢ້ານກາຍ ຢ້ານຫາຍ ເພາະຫຼາຍອົງນະ. ຄັນອາຈານເກດໄດ້ຢຽບນີ້ ໂອ້ ກະຊິສົມຄວນຢູ່ ນ້ຳໜັກ 100 ປາຍແມ່ອອກ. ຖ້າຜູ້ໃດຊິໃຫ້ອາຈານເກດຢຽບ ກໍພິຈາລະນາເດີ. ແຕ່ບູຮານນີ້ ມາຫົດສົງນີ້ ເພິ່ນຊິນອນເປັນແຖວ ຜູ້ຊາຍນະ ເພິ່ນຊິນອນເປັນແຖວ. ເອົາລູກຫຼານ ໄອ້ນ້ອງທະຫານເຮົາໄປເປັນແຖວໃຫ້ອາຈານເກດໄປຈຳນວນໜຶ່ງ. ໄປເລີຍ ອາຈານເກດເອົາທະຫານເຮົານີ້ໄປເປັນແຖວ ຈຶ່ງງ່າຍແດ່. ລູກຫຼານເຮົາກໍຊິໄດ້ຢູ່ຮົ່ມແດ່ ອີ່ຕົນພາກັນແດດມາວ່າຊັ້ນ ສາມຊອງວ່າຊັ້ນ ເຂົາເຈົ້າວ່າ. ດຽວອາຈານເຈລະຈາກັບເຈົ້າພາບເພິ່ນເດີລູກເດີ ດຽວຊິຊົດເຊີຍກັນແດດໃຫ້ໄອ້ນ້ອງທະຫານເຮົາ ເພາະວ່າເບິດຫຼາຍຊອງຢູ່ນີ້ ໂບກມານີ້ແຕ່ເຊົ້າພຸ້ນ. ຕອນມາຊອງ ຮູ້ວ່າມັນຮ້ອນເດ້ແມ່ອອກ ໂບກມາສາມຊອງວ່າຊັ້ນ ກັນແດດ ແຕ່ວ່າລະລາຍໝົດແລ້ວນີ້. ໂອ້ຍ ຊື່ນໃຈ ເຫັນແລ້ວກໍຊື່ນອົກຊື່ນໃຈນຳເດ້. ໂອ້ຍ ຢາກໄດ້ຄັນຮົ່ມຈານແກ້ວມິງເມືອງເດ້ ຄືຊິເປັນຕາຮົ່ມດີເນາະ. ເອົາເປັນແຖວເດີແມ່ອອກເດີ ເຮັດຫຍັງເປັນອັນພະຄູບາອາຈານເຮົາກະນິມົນເມດຕາ ເປັນເນື້ອນາບຸນໃຫ້ລູກໃຫ້ຫຼານເບິດທຸກອົງທຸກຄົນເດີ. ປ້ອນຖົງ ແມ່ອອກ ປ້ອນຖົງຫັ້ນນະ ອາຈານຊິແນະນຳເດີ ເພາະວ່າເຫັນຫຼາຍງານແລ້ວ ເຮົາໃສ່ຕາມກຳລັງສັດທາເຮົາ. ບາງຄົນນີ້ເພິ່ນເຂີນ ເອົາເງິນໃສ່ບາດ 20 30 ໃບ ພະເປັນ 40 ຄົນ ບັດເບິດແລ້ວເພິ່ນກະຄົວເດ້ ບັດນີ້ນະ ຄົວໄປຄົວ ບັງເອີນໄປຖືກໂທລະສັບ ເພິ່ນເຂີນແຮງ ເພິ່ນອາຍ ເອົາໂທລະສັບໄປປ້ອນຖົງບາດນີ້ ປ້ອນໄປ ອ້າວ ບັດແລ້ວ ບັດໂທລະສັບຂ້ານ້ອຍໄປໃສອາຈານ ປະກາດຫາກັນ. ເອົາ ພະຜູ້ບໍ່ຖືກປ້ອນຖົງກໍດີໃຈແຫຼະເນາະ ແມ່ອອກນີ້ມາໃຈບຸນເດ້ວ່າຊັ້ນ ເອົາໄອໂຟນປ້ອນຖົງວ່າຊັ້ນ. ທີ່ຈິງແລ້ວເພິ່ນຫຼົງ ເພິ່ນເຂີນນະ ຄົວໄປຄົວມາແລ້ວໄປຖືກໂທລະສັບ ເງິນເພິ່ນເບິດ. ເຮົານີ້ບໍ່ຕ້ອງເຂີນເນາະ ເຮົາມີຫ້າຄົນ ເຮົາກໍໃສ່ຫ້າໃບ ເຮົາກໍໃສ່ຫ້າອົງ 10 ໃບ ເຮົາກໍໃສ່ 10 ອົງ ແຕ່ວ່າຕົງໃບໜຶ່ງໄວ້ ໃຫ້ໂຄສົກອົງສຸດທ້າຍ. ອາຈານແນະນຳຢູ່ໄດ໋ ໄປຫຼາຍງານ ອາຈານວ່າ ທຸກມື້ນີ້ແມ່ອອກເຂົາເຈົ້າບໍ່ຖືເງິນສົດ ມັນບໍ່ປອດໄພ. ອາຈານວ່າສະແກນ QR ໃສ່ແຕ່ລະຖົງ ແຕ່ລະຖົງ ແຕ່ລະຖົງມາໂລດ ຍ່າງກາຍແລ້ວກໍສະແກນໄປໂລດ ບາດນີ້ນະ. ກະແຊວແມ່ອອກ ແຊວແມ່ອອກຫຼິ້ນ. ໄປທາງໃດ ໝູ່ໃຫ້ໄປຈັບໄມເດ້ເນາະ ແມ່ອອກເນາະ ກະຈຳເປັນເນາະ ຫາແນວມາເວົ້າ ຫາແນວມາຍົວະແມ່ອອກຊະຕົວະ. ຖືວ່າໃກ້ຈະແລ້ວແຫຼະ ສັດທາລູກຫຼານຍາດໂຍມກັນ. ຂ້ອຍ ແມ່ອອກນັ່ງແຕ່ແຖວເບື້ອງນີ້ເດ້ ແມ່ອອກ ເພິ່ນບໍ່ໄດ້ມາເບື້ອງນີ້ໄດ໋ນີ້ນະ. ແມ່ນບໍ່ ອາຈານເກດມາເບື້ອງໃດ? ຮະ? ອໍ ເພິ່ນອອກເບື້ອງນັ້ນພຸ້ນໄດ໋ນີ້ນະ. ໄມ້ຄ້ອນເທົ້າຢູ່ນຳໃຜ? ນຳແມ່ຈົວໄດ໋ ໄມ້ຄ້ອນເທົ້າ ເອົາມາດ່ວນໆ. ໄມ້ຄ້ອນເທົ້າຢູ່ໃສ? ຍາດໂຍມລູກຫຼານບັນດາເພດຂອງວັດເນາະ ກະຖ່າຍພາບໄວ້ເດີ. ເຮຍຄູນເຮົານີ້ຈັກໄປໃສເລີຍ ໄປຖ່າຍຮູບຢູ່ໃສເນາະນີ້ເນາະ. ບໍ່ເຫັນມາຖ່າຍຈາກຢູ່ໄທເລີຍນີ້. ຫາຍສາບສູນໄປລະບາດນີ້ ຄົນຫຼາຍພ້ອມ ບໍ່ແມ່ນເປັນວິນລະບໍ່ນີ້. ໄມ້ຄ້ອນເທົ້າຢູ່ໃສ? ໄມ້ຄ້ອນເທົ້າເຂົ້າໄປໃນເດີ. ຕອນນີ້ຄູບາອາຈານໄດ້ຄວາມພ້ອມແລ້ວ ກໍຈະໄດ້ອອກຮັບບິນທະບາດຈາກອອກຕົນຍາດໂຍມເນາະ ເພື່ອຈະໄດ້ໃຫ້ຍາດໂຍມເຮົາໄດ້ປ້ອນຖົງເນາະ. ໄປເດີ ໄປເດີ. ແມ່ອອກເດີ ເຂົ້າເຕັນແລ້ວກະເຂົ້າໄປໃນສາລາ ເຂົ້າເຕັນແລ້ວກະເຂົ້າໄປໃນສາລາເນາະ. ຄູບາອາຈານເຮົາບອກແລ້ວກະ ອໍ ອາຈານເກດ ເກດຢູ່ ສັນຍານເດ້ ໃສ່ແຂນຜູ້ໃດເຮຍເນາະນີ້ເນາະ. ໃສ່ແຂນຄຳຜູ້ໃດນີ້ນະ ມາຈາກຄຳຫຍັງບໍ່ນີ້. ມາຕິດຕໍ່ນຳອາຈານເດີ ເອົາຮູບຢັ້ງຢືນມາ. ກໍຄືຊິແມ່ນຄຳແທ້ຢູ່ບໍ່ ຫຼືວ່າຄຳຊັງຈຽງບໍ່ນີ້ເນາະ. ເອົາໃຫ້ນ້ອງທະຫານເຮົາເອົາຕັ່ງມາເນາະ ໃຫ້ນ້ອງທະຫານເຮົາເອົາຕັ່ງມາເດີ. ເອົາຕັ່ງມາເນາະ ໃຫ້ເປັນສອງແຖວອອກຈາກໂຮງຫົດ. ເອົາ ຄູບາອາຈານເຮົາ ເອົາ ບໍ່ອັນນັ້ນກໍໄດ້ເດີ ບໍ່ປົດເກີບເດີ ຂະນ້ອຍເດີ ແມ່ເດີ ບິນທະບາດເດີ. ຈຳນວນໜຶ່ງໃຫ້ຂຶ້ນໄປໃນສາລາຖ້າເລີຍເດີ ແມ່ອອກເດີ. ແລ້ວກໍຄັນສາລາເຕັມແລ້ວໃຫ້ເຂົ້າໄປເຕັນເນາະ ໃຫ້ເຂົ້າໄປເຕັນ. ຕອນນີ້ທາງເຕັນໄດ້ແປງທາງເປັນ